ໃນວັນທີ 24 ກຸມພາ 2026 ຢູ່ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງຄຳເກີດ ໄດ້ຈັດກອງປະຊຸມເປີດກວ້າງຄົບຄະນະບໍລິຫານງານສະຫະພັນແມ່ຍິງເມືອງຄຳເກີດຄັ້ງທີ 2 ສະໄໝທີ 10 ຂຶ້ນ ໂດຍການເປັນປະທານຂອງສະຫາຍນາງ ໂສພີ ພິມມະຍົດ ປະທານສະຫະພັນແມ່ຍິງເມືອງຄຳເກີດ, ໃຫ້ກຽດເຂົ້າຮ່ວມໂດຍແມ່ນສະຫາຍ ບຸນຍົມ ຫຼວງບຸນມາ ຮອງເລຂາຄະນະບໍລິຫານງານພັກເມືອງຄຳເກີດ, ຜູ້ຊີ້ນຳວຽກອົງການຈັດຕັ້ງມະຫາຊົນ, ມີບັນດາຄະນະບໍລິຫານງານສະຫະພັນແມ່ຍິງເມືອງ, ຄະນະປະທານຮາກຖານໜ່ວຍຈຸ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ ສະຫາຍນາງ ໂສພີ ພິມມະຍົດ ໄດ້ຂຶ້ນຜ່ານຮ່າງບົດສະຫຼຸບວຽກງານຮອບດ້ານ ແລະ ທິດທາງແຜນການຕໍ່ໜ້າ, ເຊິ່ງທ່ານໃຫ້ຮູ້ວ່າ ຫ້ອງການສະຫະພັນແມ່ຍິງແມ່ນອົງການຈັດຕັ້ງມະຫາຊົນໜຶ່ງ, ຈັດຕັ້ງ ແລະ ເຄື່ອນໄຫວພາຍໃຕ້ການນຳພາຊີ້ນຳຂອງຄະນະພັກ, ອົງການປົກຄອງຂັ້ນເມືອງ ແລະ ສະຫະພັນແມ່ຍິງແຂວງ, ມີພະນັກງານທັງໝົດເກົ້າສະຫາຍ, ທົ່ວເມືອງມີການຈັດຕັ້ງສະຫະພັນແມ່ຍິງ 62 ບ້ານ, 21 ຮາກຖານ, 18 ໜ່ວຍ. ໃນໄລຍະໜຶ່ງປີຜ່ານມາ, ສະຫະພັນແມ່ຍິງເມືອງແຕ່ລະຂັ້ນໄດ້ເອົາໃຈໃສ່ຈັດຕັ້ງເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຕ່ລະຂັ້ນ ດ້ວຍຫຼາຍຮູບແບບ, ເປັນເຈົ້າການຈຳໜ່າຍຜະລິດຕະພັນຂອງແມ່ຍິງລາວ ແລະ ອື່ນໆ. ທົ່ວເມືອງມີແມ່ຍິງທັງໝົດ 38,077 ຄົນ, ມີສະມາຊິກແມ່ຍິງ 7,664 ຄົນ. ປັດຈຸບັນພະນັກງານລັດຖະກອນເປັນສະມາຊິກພັກ 541 ສະຫາຍ, ສະມາຊິກແມ່ຍິງກອງທຶນຊ່ວຍເຫຼືອເຊິ່ງກັນແລະກັນ 656 ຄົນ, ມີເງິນກອງທຶນທັງໝົດ 82 ລ້ານ 3 ແສນກວ່າກີບ, ປ່ອຍກູ້ແມ່ນ 34 ລ້ານ 1 ແສນກວ່າກີບ ແລະ ມີສະມາຊິກກອງທຶນທານຸເຄາະ 7,500 ກວ່າຄົນ, ຍິງ 4,600 ກວ່າຄົນ, ມີເງິນສະສົມຢູ່ 75 ລ້ານ 2 ແສນກວ່າກີບ. ໃນໜຶ່ງປີຜ່ານມາ ມີສະມາຊິກເຂົ້າເພີ່ມ 3,002 ຄົນ, ມີຜູ້ເສຍຊີວິດ 54 ຄົນ, ລວມເງິນ 2 ຕື້ 956 ລ້ານ 3 ແສນກວ່າກີບ. ສຳເລັດການປະເມີນບຸກຄົນ ແລະ ການຈັດຕັ້ງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ໄດ້ຮັບການຍ້ອງຍໍ ຫຼຽນໄຊແຮງງານຊັ້ນ 3 ມີສາມສະຫາຍ, ຫຼຽນກາແຮງງານຊັ້ນ 3 ສີ່ສະຫາຍ ແລະ ໃບຍ້ອງຍໍ 210 ໃບ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນຕໍ່ກັບຮ່າງບົດສະຫຼຸບຢ່າງກົງໄປກົງມາ, ເຮັດໃຫ້ມີເນື້ອໃນຄົບຖ້ວນສົມບູນ ເພື່ອນຳໄປຈັດຕັ້ງປະຕິບັດໃນຕໍ່ໜ້າ. ຕອນທ້າຍກອງປະຊຸມ ສະຫາຍ ບຸນຍົມ ຫຼວງບຸນມາ ຮອງເລຂາຄະນະບໍລິຫານງານພັກເມືອງຄຳເກີດ, ຜູ້ຊີ້ນຳວຽກອົງການຈັດຕັ້ງມະຫາຊົນ ຍັງໄດ້ຍ້ອງຍໍຊົມເຊີຍຕໍ່ກັບຜົນງານ ແລະ ຜົນສຳເລັດທີ່ຍາດມາໄດ້ ແລະ ມີຄຳເຫັນໂອ້ລົມຕື່ມອີກ.